ລາ ມາຈາກທາງໄກ ມາຮ່ວມໃນງານມື້ນີ້ ຂ້າພະເຈົ້າເອງກໍບໍ່ມີຫຍັງ ສະນັ້ນຂໍໃຫ້ມ່ວນຊື່ນໄປຈົນຮອດ 9 ໂມງ ແລະກໍຮອດມື້ອື່ນອີກ ຮອດ 9 ໂມງຄືກັນ ວັນທິດເຮົາກໍມີຄືກັນ ມ່ວນຊື່ນຄືກັນ ອັນນີ້ຂໍຄວາມຮ່ວມມື ໜຶ່ງ ຂ້າພະເຈົ້າຂໍປະກາດເວລາຟ້ອນລຳວົງ ອັນນີ້ແມ່ນກົດລະບຽບຂອງຕຳຫຼວດ ເຊິ່ງວ່າທາງຊິຕີ້ເພິ່ນອອກໃຫ້ເຮົາ ເວລາຟ້ອນລຳວົງເຂົ້າມາໃນຮ້ານ ຫ້າມເອົາເບຍເຂົ້າມາ ຈັບເບຍເຂົ້າມາຟ້ອນ ເພາະວ່າເຮົາຮັກສາເຊບຕີ້ໄວ້ ລາງເທື່ອມັນມຶນເມົາມາ ຈະຖືກກັນ ອັນນີ້ກໍເປັນການບໍ່ຈົບງາມ ປະເພນີຂອງລາວໄທຂອງເຮົາ ສະນັ້ນ ອັນນີ້ຂ້າພະເຈົ້າຂໍ ກ່ອນອື່ນຂ້າພະເຈົ້າຂໍສະແດງຄວາມຮັກແພງມາເບິດທຸກຄົນ ສະນັ້ນຂໍອວຍໄຊໃຫ້ພອນໃນວາລະປີໃໝ່ 2060 ປີ ສະນັ້ນຂ້າພະເຈົ້າເອງຂໍສະແດງຄວາມເຄົາລົບ ແລະ ນັບຖື ໃຫ້ພອນໄຊມາໃຫ້ພໍ່ແມ່ພີ່ນ້ອງລູກຫຼານເບິດທຸກຄົນ ຂໍໃຫ້ທຸກຄົນໃນວາລະປີໃໝ່ນີ້ ສິ່ງໃດບໍ່ດັບບໍ່ດີ ຂໍຈົ່ງປັດປ່າຍອອກໄປຈາກພວກທ່ານ ແລະ ຄອບຄົວ ຂໍແຕ່ສິ່ງດີເຂົ້າມາໃນຊີວິດຂອງພວກທ່ານ ຂໍໃຫ້ຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສົມດັ່ງມະໂນຫວັງ ອັນວ່າໂພຍໄພສັງຢ່າສູ່ມີມາຕ້ອງ ເງິນທອງລົ້ນເຕັມຄົນໃນໂລກ ຄວາມທຸກໂສກຂໍໃຫ້ເວັ້ນເວນຮ້າຍຢ່າງນີ້ ຕໍ່ໄປຂ້າພະເຈົ້າຂໍຂອບອົກຂອບໃຈ. ຂໍຂອບໃຈນຳປະທານວັດນາວາລາມເນາະ. ປະທານຕໍ່ໄປກໍຄືປະທານຈັດງານສຳລັບ Year 2017 ເນາະ ຄືທ່ານເພັດ ເລັງສະຫວັດເນາະ. ຂໍເຊີນປະທານຈັດງານສຳລັບປີນີ້ເນາະ ຂໍເຊີນເນາະ. ເຫັນເພິ່ນຢູ່ບໍ່ລະ? ໄປທາງໃດລະ? ເອົ້າ ວ່າແຕ່ແຈນັ້ນເນາະ ເພິ່ນວ່າມາຢູ່ຫຼາຍປີແລ້ວ ປີນີ້ຊິໄດ້ເປັນປະທານ ເພິ່ນວ່າ ອ້າຍໃຫຍ່ເຮົາເນາະ. ໂອເຄ ເພິ່ນຊິມາເວົ້າຫຍັງເນາະ. ຂໍຂອບໃຈນຳແຂກທຸກຄົນທີ່ມາໃນງານສຳລັບປີນີ້ ບໍ່ຫຼາຍກໍຕາມ ເພິ່ນວ່າ ແຕ່ພູມໃຈ ດີໃຈທີ່ສຸດວ່າຊັ້ນ. ຂໍເຊີນເນາະ. ຮັລໂຫຼ ສະບາຍດີເນາະ ພໍ່ແມ່ພີ່ນ້ອງທຸກຄົນທີ່ເດີນທາງມາຈາກໃກ້ ແລະ ໄກ ຕ່າງເມືອງຕ່າງລັດ ທີ່ໄດ້ເສຍສະຫຼະເວລາອັນມີຄ່າຂອງພວກທ່ານທີ່ມາຮ່ວມງານບຸນປີໃໝ່ ວັດນາວາລາມ ແຊນຟອດ ອໍແລນໂດ ຂອງພວກເຮົາເນາະ. ພ້ອມນີ້ ຂ້າພະເຈົ້າເອງ ອັນໃດປະທານວັດເພິ່ນກໍເວົ້າໄປໝົດແລ້ວເນາະ. ຂ້າພະເຈົ້າເອງກໍມີແຕ່ຄວາມຂໍອວຍໄຊໃຫ້ພອນ ໃຫ້ທຸກທ່ານຈົ່ງຢູ່ດີມີແຮງ ອາຍຸໝັ້ນຍືນຕະຫຼອດໄປ. ຂໍຂອບໃຈເນາະ. ເອົາ ຕໍ່ໄປນີ້ກໍມອບໃຫ້ໂຄສົກເພິ່ນເນາະ ຈັດລາຍການຕໍ່ໄປເນາະ. ຂໍຂອບໃຈ. ໂອເຄເນາະ ທາງກຳມະການເພິ່ນວ່າ ສຳລັບລະເລື່ອງຕິເກັດນາງສັງຂານ ແມ່ນວ່າຢູ່ດ້ານຂວາມືຂອງຮ້ານລຳວົງເນາະ ເພາະວ່າເພິ່ນບໍ່ມີ ເພິ່ນບໍ່ໄດ້ຕັ້ງຂາຍບ່ອນດຽວກັບຂາຍເບຍ ແລະ ຂາຍເຄື່ອງດື່ມເນາະ. ຖ້າຜູ້ໃດຊິຈະວ່າຢາກຊື້ຕິເກັດ ຫຼືວ່າເປັນຂອງຂວັນໃຈໃຫ້ແກ່ນາງສັງຂານ ແມ່ນໄປຫາກຳມະການນັ້ນນະ ດ້ານຂວາມືຂອງຮ້ານລຳວົງເນາະ. ພ້ອມນີ້ເນາະ ຂໍເຊີນພົບກັບໂຄສົກສຳລັບນາງສັງຂານ ຄືລາແລນຊັນເນາະ. ຂໍເຊີນ. ດຽວອ້າຍເພິ່ນເວົ້າຜິດ. ຕອນນີ້ຫັ້ນຊິ ອັນນ່າ ມີລາຍການຟ້ອນ ແບບວ່າອວຍພອນປີໃໝ່ ແລ້ວກໍຟ້ອນໂຊທີ່ຈາກ ອັນນ່າ ພີ່ໆນ້ອງໆມາຈາກເມວເບີນເນາະ. ທີແລກກໍ Happy New Year ເນາະ ສະບາຍດີປີໃໝ່ 2017 ຫຼືວ່າ 2050 ເນາະ. ທຸກໆທ່ານທີ່ມາໃກ້ ແລະ ໄກ ກໍຂໍໃຫ້ໂຊກດີເດີ ໃຫ້ປອດໄພຈາກສິ່ງຮ້າຍທັງຫຼາຍເນາະ. 2560 ກໍແມ່ນຕົວະ. ເອົາ ອັນນັ້ນ first I guess I have to speak English too. There's a lot of our neighbors here. So first we're gonna have the history of Laos New Year, why we have Laos New Year, and why do we have the seven girls for contestant for the pageant. So the person's gonna come and read this history. It will be Miss B. ບີບົວຫອມເນາະ ລືມນາມສະກຸນ. ເອົາ so enjoy the story. ສະບາຍດີປີໃໝ່. ຂ້າພະເຈົ້າຄິດວ່າເນາະ ຈະມາອ່ານປະຫວັດສາດຄວາມເປັນມາຂອງບຸນປີໃໝ່ລາວ. Lao people celebrate Lao New Year because of the following legend. Long ago, there was a rich man who married a very kind and beautiful woman in a small town in a faraway land. Although they had been husband and wife for about 4 years, his wife did not bear a child. So one beautiful day, the rich man held a sacred ceremony, begging for a child from a big tall tree called ຕົ້ນໄຮ. At the ຕົ້ນໄຮ tree lived a ເທວະບຸດ. ເທວະບຸດ is a male angel who lives at the bottom of the heaven. After hearing the request, ເທວະບຸດ brought it to ພະຍາອິນ. ພະຍາອິນ is also a deity but has higher nobility and title and lives at a higher level of heaven. As a result, ພະຍາອິນ granted one deity named ທຳມະບານ Buddha in the previous yuga to incarnate as a son to the couple. Then the wife of the rich man has a baby boy named ທຳມະບານ. Since childhood, ທຳມະບານ has received special training and education, which allow him to know and do everything. ທຳມະບານ could answer any question when asked. He was clever and knowledgeable. ທຳມະບານ was a great teacher and conducted many holy ceremonies for the people. Hearing about the extraordinary reputation of ທຳມະບານ, ກະບິລະພົມ, who was a deity and lived at the highest level of heaven, came down to the world to test ທຳມະບານ knowledge and wisdom. Before ກະບິລະພົມ asked ທຳມະບານ any questions, he asked ທຳມະບານ to agree to his proposal. ກະບິລະພົມ suggested, "I will ask you three questions. If you cannot answer them, I will cut off your head as a sacrifice to the teaching of Buddha. On the other hand, if you can't answer all three questions, I will cut off my head out of my respect of your daughter." ທຳມະບານ agreed on the suggestion, and the three questions given to him were: One, where is the virtue of a person in the morning? Two, where is the virtue of a person in the morning? Yep, yep, yep. Three. You guys on TV, you guys on TV. One, look this way. One, two, three. Good job.